ນີ້ເຂົາເຈົ້າດູດແຮ່ດູດຊາຍ ເບິ່ງເຂົາດູດຊາຍຈາກແມ່ນ້ຳນີ້ຂຶ້ນມາຖົມຢູ່ນີ້ພີ່ນ້ອງ. ໂອ້ ສຸດຍອດຫຼາຍ. ໂອ້ ໃຊ້ຕົ້ນທຶນມະຫາສານເດ້ທຸກຄົນ. ນີ້ໆ ການກໍ່ສ້າງເຂົາເຈົ້າລັດແມ່ນ້ຳເນາະ ເພື່ອບໍ່ໃຫ້ແມ່ນ້ຳເຊາະເຈື່ອນມາທາງພີ້. ເຂດນີ້ຈະເປັນເຮືອນປະຊາຊົນ ຫຼືວ່າອັນນີ້ເປັນວັດນະ ເປັນເຮືອນ ເປັນວັດ. ນີ້ ລົດຂົນປູນມາ. ໂອ້ ລົ້ນໝົດລະ. ລົດຂົນປູນສອງຄັນເລີຍ ນັ້ນນະ ອັນນັ້ນກໍແມ່ນ ເຂົາເຈົ້າຈະເທໃສ່ຫັ້ນ ເທໃສ່ຫັ້ນເລີຍ. ໂອ້ ເບິ່ງເຂົາເທ ອັນນີ້ກໍໜ້າແລ້ວໄວແທ້ແບບນີ້ເນາະ ໂດຍບໍ່ໄດ້ໃຊ້ແຮງງານຄົນ. ນີ້ມີແຕ່ໃຊ້ລົດຍົກນີ້ ເຫັນບໍ່? ມີປະໂຫຍດແດ່ລົດອັນນີ້ ເທໃສ່ປູນກໍດີເນາະ. ແຮ່ຊາຍນີ້ເຂົາດູດຈາກແມ່ນ້ຳນີ້ຂຶ້ນມາເລີຍທຸກຄົນ. ໂອ້ ກໍສະບາຍຢູ່ ດູດໃສ່ນີ້ເລີຍ ເຫັນບໍ່? ດູດມາຖົມບ່ອນນີ້ເລີຍ ໂດຍທີ່ເຮົາບໍ່ໄດ້ໄປຊື້ຢູ່ເຂດອື່ນນະ ເຂົາດູດຢູ່ແມ່ນ້ຳຂອງນີ້ເລີຍ. ໂອ້ ຄັກໆໆ ພີ່ນ້ອງ ນີ້. ໂອ້ ເບິ່ງ ເຂົາໃສ່ຫັ້ນ ໂອ້ ຢູ່ພຸ້ນແລ້ວແລ້ວ ຕົວເທິງແລ້ວແລ້ວທຸກຄົນ. ນີ້ເຂົາເຮັດລົງມາ ລົງມາ ລົງມາ ພຸ້ນ ເຂົາເຈົ້າຊິເຮັດຮອດພຸ້ນ ເຂດນັ້ນພຸ້ນ ລຽບແຄມຂອງນີ້ເຂົາເຮັດໝົດ ເພາະວ່າແຕ່ລະປີເນາະ ນ້ຳມັນຂຶ້ນມາຮອດພີ້ເນາະ ເຊາະເຈື່ອນຮອດພີ້ເລີຍ ນ້ຳແຕ່ລະປີ ນ້ຳຂຶ້ນຫຼາຍ. ແຕ່ບໍ່ຮູ້ວ່າປີນີ້ຊິຫຼາຍກວ່າປີກາຍບໍ່ ປີກາຍນີ້ຮອດນີ້ເນາະ ຮອດນີ້ເລີຍປີກາຍນີ້ ຈົນເກືອບຖ້ວມເຮືອນປະຊາຊົນ ຈົນຮອດນີ້ ແຄມນີ້ ຮອດວັດພຸ້ນ. ເຮົາສັງເກດເບິ່ງທາງພຸ້ນ. ຕອນນີ້ກໍລົງມາຢູ່ເຂດນີ້ແຫຼະ ແຄມຂອງນີ້ແຫຼະເນາະ ຢູ່ແຖວດິນຊາຍນີ້. ເມື່ອກີ້ເຮົາຢືນຢູ່ເທິງນີ້ ຕາຝັ່ງບັກສູງໆ ນີ້ບະ ລົງມານີ້ ແລ້ວຊິພາທຸກຄົນມາເບິ່ງລົດ ອັນນັ້ນກໍຄືເຂົາເຈົ້າຕາງປູນເຂົ້າມາເທໃສ່ນີ້ນະ ມາເທແລ້ວຊິພາທຸກຄົນມາເບິ່ງຢູ່ບ່ອນນີ້ ເຂົາເຈົ້າເທແລ້ວ ວ່າມັນເປັນແບບໃດເນາະ. ເຂົາເຈົ້າເຮັດແບບກັນເຈື່ອນເນາະ ເຮັດກັນເຈື່ອນເດ້ ນີ້ນະ ເຂົາເທໃສ່ ໂດຍທີ່ບໍ່ໄດ້ເອົາແຮງງານຄົນມາປະສົມປູນ ໂດຍເອົາລົດໂມ້ແລ້ວມາເທໃສ່ແຂ້ວຂອງລົດຫັ້ນເນາະ ແລ້ວມາເທໃສ່ອ່າງລົດຫັ້ນ ລົດເກດຫັ້ນນະ ແລ້ວກໍມາເທໃສ່ນີ້. ໂອ້ ບັກຄັກໆ. ອັນນີ້ເປັນຝັ່ງຂອງເດີ ຝັ່ງແມ່ນ້ຳຂອງຂອງຝັ່ງລາວ. ສຳລັບຕົວນັ້ນເປັນຂອງໄທເນາະ ຈັງຫວັດໜອງຄາຍ. ນີ້ມີເຂດແດນແບ່ງເຄິ່ງ ມາທາງນີ້ເປັນຂອງຄົນລາວ ທາງນັ້ນເປັນຝັ່ງໄທ. ນີ້ເຮົາມາເບິ່ງລົດເທໃສ່ເນາະ. ນີ້ລົດມາແລ້ວ ມາເບິ່ງ ລົດເທໃສ່ຫັ້ນ ເພາະວ່າເຂົາເຈົ້າຈະເທໃຫ້ມັນພຽງນະ. ຫຼັງຈາກນັ້ນເຂົາເຈົ້າກໍຈະເທເບິດເຂດນີ້ທຸກຄົນ ເຂົາຕ້ອງໄດ້ເທເບິດແລ້ວເຂດນີ້ນະ. ເຮົາມາເບິ່ງ ເຫັນບໍ່ນີ້ ນີ້ ເທແລ້ວ. ໂອ້ ເທໃສ່. ໂອ້ ແລ້ວໄວແທ້ແບບນີ້ທຸກຄົນ ເພາະວ່າເອົາລົດໃຫຍ່ແລ້ວມາຖອກໃສ່ເລີຍ. ນີ້ມາ ເຫດຜົນທີ່ເຂົາບໍ່ເອົາລົດໂມ້ມາເນາະ ເພາະວ່າມັນເປັນດິນຊາຍນີ້ ລົດໄປຍາກເນາະ ເຂົາຈຳເປັນຕ້ອງເອົາລົດ ຕົວນີ້ມາຊ່ວຍ ເພາະວ່າເບິ່ງຕີນມັນ ມັນໃຫຍ່ໆ ເຫັນບໍ່ ມັນບໍ່ຕິດຕີນນະ ຂີ້ດິນຂີ້ຊາຍນະ ມັນບໍ່ຕິດ ກໍເລີຍເອົາລົດອັນນີ້ມາໃສ່. ຄັກໆ ພີ່ນ້ອງເອີຍ ແລ້ວໄວຢູ່ ເຈົ້າຈະເທຮອດນີ້ ແລ້ວຝັ່ງລຸ່ມນີ້ ເຂົາເຈົ້າດູດຊາຍຈາກລຸ່ມນີ້ຂຶ້ນມາເລີຍ ມາຖົມນີ້ເລີຍ ເຫັນບໍ່? ມັນມີລົດແມັກໂຄ ບ່ອນຫັ້ນກໍມີທາງຂຶ້ນ ທາງຂຶ້ນ ນີ້ ເບິ່ງນີ້ ໂອ້ ບໍ່ແມ່ນທຳມະດາພີ່ນ້ອງ. ດີທີ່ເຂົາເຈົ້າບໍ່ໄປຊື້ ຫຼືວ່າບໍ່ໄປຂົນຊາຍຢູ່ທາງນອກມາຖົມ ໂອ້ ຍາກສຸດໆແຫຼະ ໃຊ້ຕົ້ນທຶນມະຫາສານ ກໍເລີຍເຂົາເຈົ້າດູດຊາຍ ດູດແຮ່ຢູ່ແມ່ນ້ຳຫັ້ນເລີຍ ມາໃສ່ເລີຍ ມາຖົມເລີຍ ດູດແຮ່ມາໃສ່ເລີຍ ດູດແຮ່ຕົວນີ້ມາໃສ່ເລີຍເນາະ. ນີ້ຢູ່ລຸ່ມນີ້ເຂົາເຈົ້າກໍເອົາດິນຖົມ ເອົາດິນ ເອົາກ້ອນຫີນມາຖົມໃສ່ກ່ອນນະ ເອົາກ້ອນຫີນມາຖົມໃສ່ແລ້ວ ເພື່ອໃຫ້ມັນຢູ່ ແລ້ວເອົາຕາໜ່າງມາໃສ່ ນີ້ ໂອ້ ລະອຽດຄັກພີ່ນ້ອງ ໄດ້ມາດຕະຖານເດ້ ເບິ່ງພຸ້ນ. ໂອ້ ເຂົາເຈົ້າຈະເຮັດຮອດພຸ້ນ ສຸດ ເຮົາເບິ່ງ ແນມເບິ່ງສຸດສາຍຕາພຸ້ນທຸກຄົນ ແນມເບິ່ງສຸດສາຍຕາພຸ້ນ ເບິ່ງ ໂອ້ ສຸດຍອດ ສຸດຍອດ ສຸດຍອດອີ່ຫຼີ.